ພີ່ນ້ອງເອີຍ ເປີດພາບມາບັດນີ້ ຄ່ຳມືດຈືດຕາແລ້ວພີ່ນ້ອງເອີຍ. ມື້ນີ້ກະບ່າວຊາຍຢູ່ໃນຫ້ອງພີ່ນ້ອງເອີຍ. ກະມາແຕ່ໄຮ່ແຕ່ນາ ມາແຕ່ຮົ້ວແຕ່ສວນພີ່ນ້ອງເອີຍ. ກະຊິມາເລົ່າເລື່ອງລາວນັ້ນແຫຼະພີ່ນ້ອງເອີຍ. ເຂົາວ່າກະເຫັນຫຼາຍໆທາງຊ່ອງ ນີ້ກະຄືໃໝ່ລ່າສຸດພີ່ນ້ອງເອີຍ ທາງຊ່ອງອ້າຍບ່າວຕຽງທອງ Channel ພີ່ນ້ອງເອີຍ ຖືກປິດການສ້າງລາຍໄດ້ພີ່ນ້ອງເອີຍ. ກະເສຍໃຈນຳອ້າຍພີ່ນ້ອງເອີຍ ເພາະວ່າໄດ້ຖືກປິດ ເປັນຊ່ອງທີ່ວ່າຊ່ອງໃຫຍ່ເລີຍ ທາງອ້າຍເພິ່ນກະ ຫຼາຍໆຊ່ອງກະ ຕອນນີ້ YouTube ກະໄດ້ປັບໃໝ່ພີ່ນ້ອງເອີຍ ໄດ້ຖ່າຍຫຍັງກະຖ່າຍຍາກແລ້ວພີ່ນ້ອງເອີຍ. ຊິຖ່າຍເດັກນ້ອຍເດັກຫຍັງກະຍາກຍາກພີ່ນ້ອງເອີຍ. ເພາະວ່າກະມັນອັບເດດມາໃໝ່ພີ່ນ້ອງເອີຍ ກະຊິລະມັດລະວັງ. ແຮງບ່າວຊາຍກະມີຊ່ອງດຽວພີ່ນ້ອງເອີຍ ກະຢາກຢ້ານແດ່ ເພາະວ່າກຳລັງເຄີຍ ຖ້າວ່າຊ່ອງນີ້ປິດກະໝົດເລີຍຫົນທາງພີ່ນ້ອງເອີຍ. ເພາະວ່າຕັ້ງແຕ່ຖ່າຍມາກະມີຊ່ອງດຽວພີ່ນ້ອງເອີຍ. ກະມາເລົ່າເລື່ອງລາວນີ້ແດ່ ແລ້ວກະຊິມາບອກ FC ແດ່ ບໍ່ຄ່ອຍໄດ້ອັບເດດປານໃດພີ່ນ້ອງເອີຍ ຫຼືວ່າບໍ່ໄດ້ລົງຄລິບປານໃດພີ່ນ້ອງເອີຍ. ກະຂໍໂທດຂໍອະໄພ FC ເດີພີ່ນ້ອງເດີ. ກະຊິມາເລົ່າສອງປະເດັນນີ້ແຫຼະພີ່ນ້ອງເອີຍ. ອ້າວ ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ເປີດພາບມາກະຢາກຊິມືດໆເດີພີ່ນ້ອງເດີ. ບໍ່ຮູ້ວ່າຊິໄດ້ຫຼືບໍ່ພີ່ນ້ອງເອີຍ. ກະລອງຊິເລົ່າເລື່ອງລາວໃຫ້ພໍ່ແມ່ພີ່ນ້ອງ FC ແລ້ວກະຜູ້ໃຫຍ່ໃຈບຸນພີ່ນ້ອງເອີຍ. ເພາະວ່າຕອນນີ້ບ່າວຊາຍກະໄດ້ຮັບພາລະກິດໃຫຍ່ພີ່ນ້ອງເອີຍ ສ້າງບ້ານນ້ອງບົວວັນ ເພາະວ່າທາງຜູ້ໃຫຍ່ເພິ່ນໃຫ້ບ່າວຊາຍສ້າງບ້ານນ້ອງບົວວັນ. ແຕ່ວ່າຕອນນີ້ກະງົບກະຄືທີ່ບ່າວຊາຍໄດ້ແຈ້ງໄປພີ່ນ້ອງເອີຍ ແຕ່ວ່າໄດ້ສ່ຳນັ້ນ ເພາະວ່າກະບໍ່ໄດ້ໄປອັບເດດອີກພີ່ນ້ອງເອີຍ. ດຽວຊິເຂົ້າໄປອັບເດດ ເພາະວ່າຊ່ວງນີ້ກະຊ່ວງໄຮ່ຊ່ວງນາພີ່ນ້ອງເອີຍ. ຄືທີ່ເຫັນແຫຼະ ບ່າວຊາຍລົງຄລິບມື້ລະຄລິບກະມີພີ່ນ້ອງ ບາງມື້ກະບໍ່ໄດ້ລົງຄລິບ ເພາະວ່າຍາດເວລາໃນການ ມື້ໆກະໄປຖ່າຍຄລິບຕອນແລງ ຫຼືວ່າຕອນເຊົ້າພີ່ນ້ອງເອີຍ. ບັດຕອນເພນມາກະໄຖໄຮ່ໄຖນາ ເພາະວ່າຍັງຄຸມດຳນາຢູ່ຕອນນີ້ພີ່ນ້ອງເອີຍ. ກະຂໍໂທດຂໍອະໄພເດີ FC ໝົດສູ່ຄູ່ສູ່ຄົນ ຫຼືວ່າຜູ້ໃຫຍ່ໃຈບຸນ ທີ່ເຊື່ອໝັ້ນໄວ້ວາງໃຈທາງບ່າວຊາຍ ໃຫ້ເປັນສະພານບຸນ ກະເປັນຍິນດີພີ່ນ້ອງເອີຍ ກະດີໃຈ ເພາະວ່າເປັນຫຼັງແລກ ຊິວ່າຫຼັງແລກກະ ທີ່ວ່າຫຼັງແລກກະແມ່ນຫຼັງແລກພີ່ນ້ອງເອີຍ ຖືວ່າເປັນຈຳນວນຫຼາຍທີ່ສຸດທີ່ບ່າວຊາຍເຄີຍຮັບ. ຖືວ່າຕັ້ງແຕ່ບ່າວຊາຍເກີດມາເລີຍຊະພີ່ນ້ອງເອີຍ ທີ່ວ່າໄດ້ຮັບເງິນກ້ອນໂຕ ທີ່ວ່າໄດ້ຈັບໄດ້ບາຍ ແລ້ວກະເອົາມານຳໃຊ້ໃນການຊ່ວຍເຫຼືອທາງບ້ານນ້ອງເພິ່ນພີ່ນ້ອງເອີຍ. ເພາະວ່າທາງບ້ານນ້ອງເພິ່ນກະທຸກຍາກພີ່ນ້ອງເອີຍ ເພື່ອຊິສ້າງບ້ານໃຫ້ໄດ້ຢູ່ສະບາຍພີ່ນ້ອງເອີຍ. ຖ້າບ່າວຊາຍສ້າງບ້ານນີ້ສຳເລັດ ກະເປັນພາກພູມໃຈຂອງບ່າວຊາຍພີ່ນ້ອງເອີຍ. ເພາະວ່າບໍ່ເຄີຍທີ່ວ່າຊິສ້າງບ້ານຫຼັງແລກເລີຍພີ່ນ້ອງເອີຍ. ຫຼັງແລກຫຼັງໂຕພີ່ນ້ອງເອີຍ ບໍ່ເຄີຍສ້າງມາ. ທີ່ວ່າສ້າງມາບ້ານຕາກັບຍາຍກະມີແຕ່ວ່າຕໍ່ເຕີມຊື່ໆພີ່ນ້ອງເອີຍ ຕໍ່ເຕີມຈາກບ້ານຫຼັງເກົ່າ ເພື່ອບໍ່ໃຫ້ຝົນພະ ແລ້ວກະບໍ່ໃຫ້ສັດອີ່ຫຍັງຂຶ້ນໄປພີ່ນ້ອງເອີຍ. ແຕ່ວ່າຕອນນີ້ກະບ່າວຊາຍບໍ່ໄດ້ເຂົ້າໄປອັບເດດທາງບ້ານຕາກັບຍາຍພີ່ນ້ອງເອີຍ ເພາະວ່າວຽກງານກະຍັງຫຼາຍ ບາງທີກະໄປຫາທາງນ້ອງເພິ່ນກະຍັງຊິບໍ່ມີເວລາພີ່ນ້ອງເອີຍ. ຖ້າແລ້ວໄຮ່ແລ້ວນານີ້ແຫຼະພີ່ນ້ອງເອີຍ ກະຊິໄດ້ຖ່າຍຄລິບບາດນີ້ພີ່ນ້ອງເອີຍ. ຈະອາດຖ່າຍຄລິບເລື້ອຍໆພຸ້ນແຫຼະພີ່ນ້ອງເອີຍ ມື້ລະສອງສາມຄລິບ ຕ່ຳສຸດແມ່ນມື້ລະສອງພີ່ນ້ອງເອີຍ. ບາດນີ້ຈາກຖ້າແລ້ວນາອີກສອງສາມມື້ພີ່ນ້ອງເອີຍ ເຫຼືອເວລາບໍ່ດົນແລ້ວພີ່ນ້ອງເອີຍ. ເພາະວ່າຄຸມກັບໄຮ່ກັບນາກະ ເພາະວ່າໃນເຮົາໄຖເຮົາຄາດນະພີ່ນ້ອງເອີຍ ເຮົາດຳ ແລ້ວເອົາມືດຳ ກະຊິຖ່າຍໃຫ້ພີ່ນ້ອງເພິ່ນໄດ້ເບິ່ງຢູ່ ແຕ່ວ່າບໍ່ມີເວລາພີ່ນ້ອງເອີຍ ຄຸມແດ່ ບາງມື້ກະຝົນຕົກພີ່ນ້ອງເອີຍ. ຄືວ່າແຫຼະ ໂທລະສັບບ່າວຊາຍແຮ່ງ ຖ້າຖືກຝົນນີ້ບໍ່ໄດ້ ບາງທີກະຖ້າຊິຍ່າງກະບໍ່ໄດ້ພີ່ນ້ອງເອີຍ ຍ່າງໄປຖ່າຍນີ້ບໍ່ໄດ້ເລີຍ. ພໍ່ແມ່ FC ກະເບິ່ງແມ່ນຊິຕາລາຍຕາຫຍັງແຫຼະພີ່ນ້ອງເອີຍ ເພາະວ່າມັນບໍ່ໄດ້ກັນສັ່ນ ໂທລະສັບບ່າວຊາຍ ລາຄາມັນບໍ່ສູງ ລາຄາ 2-3 ພັນ ແຕ່ວ່າເປັນເງິນບາດກະ ຖ້າວ່າເປັນເງິນກີບລາວເຮົາກະລາຄາ 2 ລ້ານພີ່ນ້ອງເອີຍ 2 ລ້ານ 8 ແສນພີ່ນ້ອງເອີຍ ລາຄາໂທລະສັບບ່າວຊາຍ. ຖ້າລາຄາ 5 ລ້ານຂຶ້ນໄປແມ່ນກັນສັ່ນໝົດພີ່ນ້ອງເອີຍ. ບໍ່ຮູ້ວ່າມື້ໃດບ່າວຊາຍຊິໄດ້ ແຕ່ວ່າຕອນນີ້ກະໄດ້ສ່ຳນີ້ກະຖືວ່າພາກພູມໃຈພີ່ນ້ອງເອີຍ. ໄດ້ຊ່ວຍຄົນ ໄດ້ສ່ຳໃດກະເອົາໄປສ່ຳນັ້ນພີ່ນ້ອງເອີຍ ເພື່ອອັບເດດໃຫ້ພໍ່ແມ່ພີ່ນ້ອງ FC ຫຼັກໆກະຄື FC ນີ້ແຫຼະພີ່ນ້ອງເອີຍ ທີ່ເພິ່ນເບິ່ງຄລິບບ່າວຊາຍ ແລ້ວກະບໍ່ຂ້າມໂຄສະນາ. ຖ້າບໍ່ໄດ້ລົງຄລິບ ຫຼືວ່າບໍ່ໄດ້ຖ່າຍຄລິບ ກະຄືບໍ່ມີເງິນທີ່ວ່າຊິໃສ່ນ້ຳມູກນ້ຳມັນແຫຼະພີ່ນ້ອງເອີຍ ຊື້ກິນຊື້ຢາ. ຄືບ່າວຊາຍເຄີຍໄດ້ກະໃນເດືອນໜຶ່ງກະສູງສຸດແມ່ນ 100 ປາຍຫຼຽນພີ່ນ້ອງເອີຍ. ມັນໄດ້ຫັກກະຖືກຢູ່ 100 ຫຼຽນນີ້ແຫຼະ ເດືອນລະ ຖ້າເປັນເງິນກີບກະເດືອນລະ 2 ລ້ານນີ້ແຫຼະພີ່ນ້ອງເອີຍ. ຄືເດືອນນີ້ນີ້ ບ່າວຊາຍບໍ່ຄ່ອຍໄດ້ຖ່າຍຄລິບເລີຍພີ່ນ້ອງເອີຍ. ໜ້າຈະເດືອນໜ້ານີ້ບໍ່ອອກແຫຼະພີ່ນ້ອງເອີຍ ເພາະວ່າບໍ່ຮອດ 100 ຫຼຽນເດືອນນີ້ພີ່ນ້ອງເອີຍ. ບ່າວຊາຍບໍ່ໄດ້ຖ່າຍຄລິບເລີຍພີ່ນ້ອງເອີຍ ບໍ່ໄດ້ອັບເດດອີ່ຫຍັງ ມື້ລະຄລິບ ໄດ້ມື້ລະຫຼຽນພີ່ນ້ອງເອີຍ. ບາງທີມື້ລະ 80 ຫຼຽນ 50 ຫຼຽນ ເປັນສະຕັງພີ່ນ້ອງເອີຍ. ເອີ້ນວ່າ 80 ສະຕັງນີ້ແຫຼະ ບໍ່ຮອດ 1 ຫຼຽນ 1 ຫຼຽນ. ກະຖ້າຄົນເບິ່ງຫຼາຍພີ່ນ້ອງເອີຍ ກະໄດ້ 1 ຫຼຽນ ຖ້າຄົນເບິ່ງບໍ່ຫຼາຍກະບໍ່ໄດ້ພີ່ນ້ອງເອີຍ. ເພາະວ່າການຖ່າຍຄລິບນີ້ກະຄື FC ແລ້ວກະຜູ້ໃຫຍ່ໃຈບຸນເພິ່ນໄດ້ເບິ່ງ ຫຼືວ່າບໍ່ຂ້າມໂຄສະນາຫັ້ນແຫຼະພີ່ນ້ອງເອີຍ ຈຶ່ງຊິມີ. ຖ້າບໍ່ມີໃນຊ່ອງທາງນີ້ກະບໍ່ມີເງິນທີ່ວ່າຊິໄປໃສ່ນ້ຳມູກນ້ຳມັນ ຫຼືວ່າໃນການຊ່ວຍເຫຼືອຊື້ແນວຢູ່ແນວກິນຫັ້ນແຫຼະພີ່ນ້ອງເອີຍ. ເຮົາກະຖ່າຍໄປພີ່ນ້ອງເອີຍ. ຖ້າວ່າຊ່ອງບໍ່ມີ ເພາະວ່າຊ່ອງບ່າວຊາຍນີ້ກະເປັນຊ່ອງດຽວທີ່ວ່າສ້າງມາໄດ້ເງິນພີ່ນ້ອງເອີຍ. ຖ້າຊິສ້າງຊ່ອງໃໝ່ກະຄືໄດ້ລໍ 6-7 ເດືອນພີ່ນ້ອງເອີຍ ບາງເທື່ອກະ 3 ເດືອນຈຶ່ງຊິໄດ້ພີ່ນ້ອງເອີຍ. ກະຖ້າຊ່ອງຖືກປິດກະບາງຄົນກະບໍ່ມີກຳລັງໃຈພີ່ນ້ອງເອີຍ ໃນການຖ່າຍຄລິບ. ຖ້າບໍ່ມີຕົ້ນທຶນ ຫຼືວ່າບໍ່ມີງົບປະມານທີ່ວ່າຊິໄປຊ່ວຍເຫຼືອ ໃສ່ນ້ຳມູກນ້ຳມັນຫັ້ນແຫຼະພີ່ນ້ອງເອີຍ ຊື້ແນວຢູ່ແນວກິນ ອັນນັ້ນຫຼັກໆ. ຖ້າວ່າບໍ່ມີກະບໍ່ໄດ້ພີ່ນ້ອງເອີຍ ໄປຖ່າຍຄລິບ ຄືທີ່ວ່າແຫຼະພີ່ນ້ອງເອີຍ. ການຖ່າຍຄລິບກະຊິວ່າໄດ້ຫຼາຍຫຼືບໍ່ກະພໍໄດ້ຊື້ນ້ຳມູກນ້ຳມັນ ຊື້ແນວຢູ່ແນວກິນ ຊື້ປາແດກແປ້ງນົວໃນເຮືອນຊານບ້ານຊ່ອງນີ້ຫັ້ນແຫຼະພີ່ນ້ອງເອີຍ. ຊິວ່າໄດ້ເປັນກ້ອນເປັນຫຍັງກະບໍ່ໄດ້ພີ່ນ້ອງເອີຍ. ຖ້າວ່າວິວເຮົາ FC ເພິ່ນເບິ່ງໃຫ້ເຮົາຫຼາຍ ບໍ່ຂ້າມໂຄສະນາເຮົາຫຼາຍ ກະອາດຊິໄດ້ຢູ່ພີ່ນ້ອງເອີຍ. ແຕ່ວ່າບ່າວຊາຍກະຍັງໃໝ່ໆແດ່ພີ່ນ້ອງເອີຍ. ກະເປັນຈັ່ງໃດກະຝາກໃຫ້ກຳລັງໃຈແດ່ເດີພີ່ນ້ອງເດີ. ຕອນນີ້ກະຄືວ່າແຫຼະພີ່ນ້ອງເອີຍ ຢູ່ໃນການເປີດຄລິບຍາມໃດກະຄືຊິວ່າຢູ່ໃນບ້ານໜອງບົວວັນພີ່ນ້ອງເອີຍ. ບໍ່ເຫັນໃນຄລິບທີ່ວ່າກິນເຂົ້າກິນນ້ຳກັບລູກກັບເມຍພີ່ນ້ອງເອີຍ. ບໍ່ຄ່ອຍໄດ້ອັບເດດພີ່ນ້ອງເອີຍ ຊ່ວງນີ້. ຖ້າດົນໆເທື່ອ ບາງທີຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກພີ່ນ້ອງເອີຍ ໃນການກິນເຂົ້າກັບນ້ອງບຸດສະບາ. ຄືອັນທີສອງພີ່ນ້ອງເອີຍ ກະດຽວຊິ ອັນທີສອງນີ້ກະຊ່ອງຢູທູບພີ່ນ້ອງເອີຍ. ຊ່ອງຢູທູບນີ້ແຫຼະພີ່ນ້ອງເອີຍ. ເພາະວ່າຫຼັກໆກະຄືຕອນນີ້ກະໄດ້ເຫັນທາງຊ່ອງທາງທີ່ວ່າທາງອ້າຍໆເພິ່ນໄດ້ອັບລົງພີ່ນ້ອງ ຄືວ່າຖ່າຍເດັກນ້ອຍບໍ່ໄດ້ພີ່ນ້ອງ ໃຊ້ແຮງງານເດັກກະບໍ່ໄດ້ແລ້ວດຽວນີ້ພີ່ນ້ອງເອີຍ. ຄົນປະໂຕປະຫຍັງກະບໍ່ໄດ້ແລ້ວພີ່ນ້ອງເອີຍ. ຖ່າຍກະລະມັດລະວັງແຫຼະ ບ່າວຊາຍ ຍັງມີຊ່ອງດຽວພີ່ນ້ອງເອີຍ ທີ່ວ່າໄດ້ເງິນ ຖ້າຊ່ອງນີ້ປິວກະເລີ່ມຕົ້ນໃໝ່ ກະອາດຊິຍາກແດ່ພີ່ນ້ອງເອີຍ. ຄືຊ່ອງໜຶ່ງກະ ເພາະວ່າມັນເປັນອີເມວດຽວພີ່ນ້ອງເອີຍ ຊ່ອງທີ່ວ່າຊ່ອງບ່າວຊາຍສາຍບຸນ ແມ່ນບໍ່? ໜ້າຈະບ່າວຊາຍສາຍບຸນແຫຼະພີ່ນ້ອງເອີຍ. ຊ່ອງນັ້ນກະເປັນອີເມວດຽວກັບຊ່ອງນີ້ພີ່ນ້ອງເອີຍ. ຖ້າຊ່ອງນີ້ປິດກະຄືປິດໄປນຳກັນ ເພາະວ່າແອັດເຊັນດຽວກັນພີ່ນ້ອງເອີຍ. ຊ່ອງນັ້ນຖ້າຖ່າຍກະເງິນເຂົ້າໃນຊ່ອງນີ້ພີ່ນ້ອງເອີຍ ເພາະວ່າມັນຢູ່ໃນແອັດເຊັນດຽວກັນ. ມື້ນີ້ກະບໍ່ຄ່ອຍໄດ້ອັບເດດພີ່ນ້ອງເອີຍ ກະມາແຕ່ໄຮ່ແຕ່ນາ ມາແຕ່ຮົ້ວແຕ່ສວນແຫຼະພີ່ນ້ອງເອີຍ. ເປັນຈັ່ງໃດກະຝາກໃຫ້ກຳລັງໃຈແດ່ເດີພີ່ນ້ອງເດີ. ແລ້ວໄຮ່ແລ້ວນາກະໜ້າຈະອັບເດດໃຫ້ພໍ່ແມ່ FC ໄດ້ເບິ່ງແຫຼະບັດນີ້ພີ່ນ້ອງເອີຍ. ໜ້າຈະອັບເດດຄູ່ມື້ແຫຼະພີ່ນ້ອງເອີຍ. ຈະອອກເດີນທາງຫາຊ່ວຍເຫຼືອຜູ້ທຸກຍາກພີ່ນ້ອງເອີຍ. ຊ່ວຍເຫຼືອຕາມກຳລັງສັດທາ ເອີ້ນວ່າຕາມກຳລັງແຮງມີພີ່ນ້ອງເອີຍ. ຖ້າແລ້ວນານີ້ກະຄືຊິງ່າຍແດ່ພີ່ນ້ອງເອີຍ. ຄືທີ່ຕອນນັ້ນແຫຼະ ບ່າວຊາຍບໍ່ມີວຽກ ມີວຽກກະວຽກນຳເລັກນຳນ້ອຍ ກະເພາະວ່ານານີ້ຕ້ອງໄດ້ມີຜູ້ໄຖຜູ້ຄາດພີ່ນ້ອງເອີຍ. ຖ້າບໍ່ມີກະບໍ່ເປັນຊິເຮັດພີ່ນ້ອງເອີຍ ມັນຕ້ອງມີຜູ້ຊາຍ. ຖ້າແລ້ວນານີ້ກະໂອເຄແລ້ວນະພີ່ນ້ອງເອີຍ. ໜ້າຈະໄປຊ່ວຍວຽກຊ່ວຍງານ ຫຼືວ່າຊ່ວຍອັບເດດໃຫ້ຜູ້ໃຫຍ່ເພິ່ນໄດ້ເຫັນພີ່ນ້ອງເອີຍ. ກະມີຫຼາຍໆ ພີ່ນ້ອງເອີຍ ທີ່ວ່າຜູ້ທຸກຍາກ ແຕ່ວ່າຍັງ ຕອນນີ້ກະຍັງເປັນຊ່ວງລະດູຝົນແດ່ພີ່ນ້ອງເອີຍ. ບາງທີກະຝົນຕົກຝົນລິນພີ່ນ້ອງເອີຍ. ຝົນຕົກກະໄປຍາກມາຍາກພີ່ນ້ອງ ເສັ້ນທາງ. ຖ້າຕອນນີ້ກະທາງອ້າຍບ່າວອານົງເພິ່ນກະໄດ້ລົງມາແລ້ວພີ່ນ້ອງເອີຍ. ລົງມາລາວໃຕ້ ແຕ່ວ່າຍັງບໍ່ທັນໄດ້ໄປຫາທາງອ້າຍເພິ່ນພີ່ນ້ອງເອີຍ ເພາະວ່າບໍ່ໄດ້ໄປຖາມຂ່າວຖາມຄາວວ່າໄປທ່ຽວສະຫວັນມ່ວນຫຼືບໍ່ ກະບໍ່ໄດ້ໄປຫາພີ່ນ້ອງເອີຍ ເພາະວ່າຍັງລົງໄຮ່ລົງນານີ້ແຫຼະ. ຍັງລົງໄຮ່ລົງນາພີ່ນ້ອງເອີຍ ເພາະວ່າລາວໃຕ້ເຮົາຊ່ວງນີ້ກະຄືຊ່ວງດຳໄຮ່ດຳນາ ບໍ່ໄດ້ໄປຫາທາງອ້າຍພີ່ນ້ອງເອີຍ. ຫຼັງຈາກທີ່ວ່າມາສະຫວັນ ກະເຫັນທາງອ້າຍເພິ່ນອັບລົງມາວ່າ ນ້ອງເອວາບໍ່ສະບາຍພີ່ນ້ອງເອີຍ. ໂອ້ຍ ກະອີ່ຕົນ ບໍ່ໄດ້ຂຶ້ນໄປຢ້ຽມໄປຢາມທາງອ້າຍພີ່ນ້ອງເອີຍ. ທາງອ້າຍບ່າວອານົງ ມາຈາກສະຫວັນ ກະນ້ອງເອວາບໍ່ສະບາຍພີ່ນ້ອງເອີຍ. ຖ້າແລ້ວຫາພີ່ນ້ອງເອີຍ ອີກສອງສາມມື້ນີ້ແຫຼະ ຊິຂຶ້ນໄປຫາທາງອ້າຍເພິ່ນແດ່ ໄປປຶກສາພີ່ນ້ອງເອີຍ. ແລ້ວກະຊິເປັນແຫຼະ ຫຼິ້ນຖາມຂ່າວຖາມຄາວທີ່ວ່າໄປສະຫວັນ ທາງບ້ານອ້າຍບ່າວຕຽງທອງພີ່ນ້ອງເອີຍ ເປັນຈັ່ງໃດ ມ່ວນບໍ່ພີ່ນ້ອງເອີຍ. ທາງບ້ານເພິ່ນພັດທະນາຫຍັງແດ່ພີ່ນ້ອງເອີຍ ກະຢາກເຫັນຢາກຖາມພີ່ນ້ອງເອີຍ. ແຕ່ວ່າຊ່ວງນີ້ກະຄືວ່າແຫຼະ ແລ້ວພຸ້ນແຫຼະພີ່ນ້ອງເອີຍ ຈຶ່ງຊິຂຶ້ນໄປຫາທາງອ້າຍເພິ່ນ ຊິໄປຫຼິ້ນໄປທ່ຽວ ເພາະວ່າມາຕັ້ງແຕ່ພຸ້ນກະບໍ່ໄດ້ເຫັນທາງອ້າຍເພິ່ນເລີຍພີ່ນ້ອງເອີຍ ບໍ່ໄດ້ໄປຫາ. ນີ້ກະຊິອັບເດດເປັນຄລິບພີ່ນ້ອງເອີຍ ຄລິບສັ້ນໆແດ່ ເພາະວ່າກະມັນຍາວກະບໍ່ຮູ້ຊິວ່າຫຍັງພີ່ນ້ອງເອີຍ. ມີແຕ່ແລ້ວນາພີ່ນ້ອງເອີຍ ຊິຈວດເລີຍບັດນີ້ ຖ່າຍຄລິບເຕັມທີ່ພີ່ນ້ອງບັດນີ້ ເພາະວ່າແລ້ວນາແລ້ວກະຄືວຽກກະຊິບໍ່ຫຼາຍພີ່ນ້ອງເອີຍ. ຖ້າວ່າວຽກກະດຳມື້ພີ່ນ້ອງເອີຍ ເພາະວ່ານານີ້ມັນຕ້ອງໄດ້ໄປຄູ່ມື້ ເພາະວ່າເລັ່ງພີ່ນ້ອງເອີຍ ເລັ່ງຄາດເລັ່ງໄຖ ມັນແລ້ວໄວກະແລ້ວໄວພີ່ນ້ອງເອີຍ ເພາະວ່ານານີ້ແຫຼະ ບໍ່ໄດ້ຖ່າຍ ບາງທີມື້ດຳພີ່ນ້ອງເອີຍ ຊິຖ່າຍ ມື້ດຳຊິຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ທາງການດຳໄຮ່ດຳນາພີ່ນ້ອງເອີຍ ດຳຮົ້ວດຳສວນ ເພິ່ນວ່າ ມີແຕ່ຈະປະມານນີ້ແຫຼະພີ່ນ້ອງເອີຍ ເລື່ອງລາວ ທາງນ້ອງເພິ່ນກະໄປອາບນ້ຳອາບໃນພີ່ນ້ອງເອີຍ ບ່າວຊາຍອັດຄລິບ ພີ່ນ້ອງເອີຍ ກະຈະປະມານນີ້ ເພາະວ່າບໍ່ໄດ້ອັບເດດ ມື້ນີ້ກະ ສອງມື້ ໜ້າຈະສອງມື້ສອງວັນນີ້ແຫຼະພີ່ນ້ອງເອີຍ ທີ່ວ່າບໍ່ໄດ້ຖ່າຍ. ດຽວຊິເຂົ້າໄປຫາທາງນ້ອງເພິ່ນອີກສອງສາມມື້ນີ້ແຫຼະ ບາງທີພີ່ນ້ອງ ບາງທີກະເລັວໆ ຊິເຂົ້າໄປຫາທາງນ້ອງບົວວັນພີ່ນ້ອງເອີຍ ໄປອັບເດດໃຫ້ຜູ້ໃຫຍ່ເພິ່ນໄດ້ເບິ່ງ ຜູ້ໃຫຍ່ໃຈບຸນ ບາງທີເພິ່ນຢາກສົມທົບຊ່ວຍເຫຼືອທາງນ້ອງເພິ່ນພີ່ນ້ອງເອີຍ ເພາະວ່າບ້ານນ້ອງເພິ່ນກະຍັງບໍ່ທັນສຳເລັດພີ່ນ້ອງເອີຍ ຍັງຂາດໄມ້ເຊີລາ ແລ້ວກະບານປະຕູພີ່ນ້ອງເອີຍ ແລ້ວກະປະເພດດິນບລັອກພີ່ນ້ອງ ແລ້ວກະປູນ ຊາຍ ຫີນນີ້ແຫຼະພີ່ນ້ອງເອີຍ ຍັງຂາດບໍ່ຫຼາຍ ແຕ່ວ່າທີ່ຫຼາຍທີ່ສຸດກະຄື ໜັກທີ່ສຸດກະຄືໄມ້ເຊີລາພີ່ນ້ອງເອີຍ. ແຕ່ວ່າຫຼຸດມາກະເປັນບານປະຕູ ຈາກບານປະຕູກະເປັນບາງໆແຫຼະພີ່ນ້ອງເອີຍ ດິນບລັອກ ແລ້ວກະປູນ ຊາຍ ຫີນພີ່ນ້ອງເອີຍ ທີ່ວ່າຂາດໃນຕອນນີ້ ແຕ່ວ່າຖ້າມີກະຮຽບຮ້ອຍເລີຍພີ່ນ້ອງເອີຍ. ແຕ່ວ່າມີຜູ້ໃຫຍ່ ຫຼືວ່າຜູ້ໃຫຍ່ໃຈບຸນທີ່ຢາກຊ່ວຍເຫຼືອທາງນ້ອງບຸດສະບາ ທາງນ້ອງບົວວັນພີ່ນ້ອງເອີຍ ກະຕິດຕໍ່ທາງທີມງານ ບໍ່ວ່າຈະເປັນໃຜກະໄດ້ພີ່ນ້ອງເອີຍ ທາງທີມງານລາວໃຕ້ເຮົາເດີພີ່ນ້ອງເດີ. ບໍ່ຈຳເປັນຕ້ອງຕິດຕໍ່ທາງບ່າວຊາຍກະໄດ້ ຫຼືວ່າຖ້າຢາກຕິດຕໍ່ທາງບ່າວຊາຍກະໄດ້ພີ່ນ້ອງເອີຍ ເພາະວ່າທາງເຮົາກະຍິນດີທີ່ວ່າຈະເປັນສະພານບຸນໃຫ້ໃນທຸກໆຜູ້ໃຫຍ່ພີ່ນ້ອງເອີຍ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ເຮົາກະສາມາດເປັນສະພານບຸນໃຫ້ໄດ້ໝົດ ບໍ່ຍົກເວັ້ນພີ່ນ້ອງເອີຍ ເພາະວ່າເຮົາຮັບເງິນມາກະເຮົາໄດ້ໃຊ້ຈ່າຍໃນການຊ່ວຍເຫຼືອທີ່ວ່າຜູ້ໃຫຍ່ເພິ່ນຝາກມາ ໃນທຸກບາດທຸກສະຕາງ ເອີ້ນວ່າທຸກກີບພີ່ນ້ອງເອີຍ ເຮົາຈະໃຊ້ຄົບຈຳນວນ ແລ້ວກະແຈ້ງຜູ້ໃຫຍ່ໃນຄລິບນັ້ນເລີຍພີ່ນ້ອງເອີຍ. ຈະປະມານນີ້ພີ່ນ້ອງເອີຍ ເພາະວ່າບ່າວຊາຍກະເປັນຫຼັງແລກເດີພີ່ນ້ອງເດີ ມີຫຍັງກະຕິຕຽນມາໄດ້ ຫຼືວ່າຄອມເມັນມາໄດ້ ເພື່ອບ່າວຊາຍປັບປຸງໃນຫຼັງຕໍ່ໄປພີ່ນ້ອງເອີຍ. ຖ້າຫຼັງທີສອງມາກະໜ້າຈະສະບາຍແຫຼະພີ່ນ້ອງເອີຍ ເພາະວ່າຫຼັງແລກນີ້ ເພາະວ່າເຮົາຍັງຄິດນັ້ນຄິດນີ້ ຄິດຊິຊື້ຫຍັງ ຊື້ນັ້ນຊື້ນີ້ ກະຢາກຊິຍາກແດ່ພີ່ນ້ອງເອີຍ ເພາະວ່າເປັນຫຼັງແລກ ກະຂໍໂທດຂໍອະໄພແດ່ເດີພີ່ນ້ອງເດີ ກໍຄອມເມັນມາໄດ້ພີ່ນ້ອງເອີຍ ເພາະວ່າອັນໃດບໍ່ຖືກ ຫຼືວ່າທາງຊ່າງເພິ່ນເຮັດບໍ່ຖືກ ກະຄອມເມັນມາໄດ້ ເພາະວ່າບ່າວຊາຍນີ້ບໍ່ຮູ້ເລີຍເດ້ພີ່ນ້ອງເອີຍ ໃນການສ້າງບ້ານນີ້ບໍ່ຮູ້ເລີຍ ອັນໃດຕ່ຳ ອັນໃດຜິດ ອັນໃດຖືກ ຫຼືວ່າອັນໃດທີ່ວ່າບໍ່ງົດ ແຕ່ວ່າເລື່ອງງາມນີ້ໄດ້ຢູ່ພີ່ນ້ອງເອີຍ ແຕ່ວ່າອັນໃດທີ່ວ່າເພິ່ນວ່າບໍ່ຖືກໃນມຸມມອງທີ່ວ່າເພິ່ນສ້າງ ໃຫ້ບໍ່ຮູ້ເລີຍ ບ່າວຊາຍ. ຈະປະມານນີ້ພີ່ນ້ອງເອີຍ ຖ້າມີຜູ້ໃຫຍ່ທ່ານໃດຢາກສົມທົບມາ ກະສົມທົບມາໄດ້ເດີພີ່ນ້ອງເດີ ທາງທີມງານລາວໃຕ້ເຮົາພີ່ນ້ອງເອີຍ ເປັນບ້ານໜອງບົວວັນພີ່ນ້ອງເອີຍ ເພາະວ່າທາງບ້ານຄັນດອນນີ້ ຈະເປັນຫຼັງທີສາມພີ່ນ້ອງເອີຍ ບໍ່ຮູ້ວ່າຊິສຳເລັດຫຼືບໍ່ ກະລໍລຸ້ນໄປນຳກັນພີ່ນ້ອງເອີຍ ຕິດຕາມໄປນຳກັນ ເພາະວ່າໄດ້ສ້າງມາກະເປັນຫຼັງທີສາມ ຢູ່ບ້ານກັນດອນ ເມືອງທ່າແຕງ ແຂວງເຊກອງພີ່ນ້ອງເອີຍ. ໂອເຄພີ່ນ້ອງ ກະຊິຈົບຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີ ມີຫຍັງກະຄອມເມັນມາໄດ້ພີ່ນ້ອງເອີຍ ກະຊິອ່ານທຸກຄອມເມັນ ແລ້ວກະຕອບທຸກຄອມເມັນເລີຍພີ່ນ້ອງເອີຍ ທີ່ FC ຫຼືວ່າຜູ້ໃຫຍ່ໃຈບຸນທີ່ເມດຕາໃນການຄອມເມັນໃຫ້ຄຳແນະນຳພີ່ນ້ອງເອີຍ. ບ່າວຊາຍກະຊິເອົາຄຳແນະນຳນີ້ໄປປຶກສາ ແລະ ໄປຮຽນຮູ້ ເພື່ອໃຫ້ປອບໂປ່ງ ເພິ່ນວ່າ ເພື່ອໃຫ້ໃນການສະຫຼາດສະແຫຼວ ໃນການຮຽນຮູ້ໄປພ້ອມໆກັນກັບ FC ພີ່ນ້ອງເອີຍ. ເພາະວ່າຊາຍກະໄດ້ສ້າງຊ່ອງມາກະຊິຮອດປີແລ້ວພີ່ນ້ອງເອີຍ ໜ້າຈະ 8-9 ເດືອນ ຫຼືວ່າໃກ້ເຂົ້າມາປີແລ້ວພີ່ນ້ອງເອີຍ. ກະຖືວ່ານີ້ຖ້າຄົບ 1 ປີ ກະໜ້າຈະໂອເຄພີ່ນ້ອງເອີຍ. ໂອເຄ ກະມີແຕ່ວ່າມີຈັ່ງໃດກະຄອມເມັນມາເດີພີ່ນ້ອງເດີ ເພາະວ່າຊ່ວງນີ້ກະຄືຊິບໍ່ໄດ້ຖ່າຍຄລິບ ຍາດເວລາພີ່ນ້ອງເອີຍ ຍາດເວລາໄປນັ້ນໄປນີ້ ເພາະວ່າວຽກຫຼາຍສຸດ ຊ່ວງນີ້ ຄືຊ່ວງລົງໄຮ່ລົງນານີ້ແຫຼະພີ່ນ້ອງເອີຍ. ໂອເຄ ກະຊິຈົບຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ພໍ່ແມ່ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ກໍຂໍອວຍພອນໃຫ້ພໍ່ແມ່ FC ແລ້ວກະຜູ້ໃຫຍ່ໃຈບຸນ ເບິດສູ່ຜູ້ສູ່ຄົນ ໃຫ້ຢູ່ດີມີແຮງພີ່ນ້ອງ. ຄວາມເຈັບກະຢ່າສູ່ໄດ້ ຄວາມໄຂ້ກະຢ່າສູ່ມີ ນອນຫຼັບກະໄດ້ເງິນໝື່ນ ນອນຕື່ນກະໄດ້ເງິນແສນ ພີ່ນ້ອງເອີຍ. ແບມືມາກະໄດ້ແກ້ວມະນີໂຊດ ໂທດກະຢ່າມາບຽດບຽນ ສະດຽກຕັງໄລກະຢ່າມາໃກ້ ພ້ອມຄອບພ້ອມຄົວ ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ມີແຕ່ວ່າພົບພໍ້ກັນໃໝ່ໃນຄລິບໜ້າພີ່ນ້ອງ. ຄລິບນີ້ກະຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ເລີ່ມຕົ້ນເດືອນໃໝ່ ວັນທີ 1 ເດືອນ 8 ພີ່ນ້ອງເອີຍ. ໂອເຄພີ່ນ້ອງ ມີແຕ່ວ່າຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ໄປ ບາຍບາຍເດີພີ່ນ້ອງເດີ. ເປັນຈັ່ງໃດກະຢູ່ດີມີແຮງພີ່ນ້ອງເດີ. ໄປ ບາຍບາຍພີ່ນ້ອງ.